ະບາຍດີຕອນເຊົ້າທຸກຄົນເດີ ຢູ່ສະໜາມບິນສາກົນວັດໄຕເນາະ. ຍາມເຊົ້າຈະເປັນປະມານນີ້ທຸກຄົນ ຍາມເຊົ້າ ຕອນນີ້ປະມານ 5 ໂມງເຊົ້າເນາະ ປະມານນີ້ຢູ່ສະໜາມບິນ. ດຽວເບິ່ງມັນ ບັນຍາກາດອອກໄປເນາະ ຄົນບໍ່ໄດ້ຫຼາຍເນາະ ຕອນເຊົ້າແບບນີ້. ສ່ວນຫຼາຍບໍ່ມີຄົນ ນີ້ເປັນແບບນີ້ຍາມເຊົ້າ. ລົດທາງນີ້ກໍຍັງບໍ່ໄດ້ມີ ສ່ວນຫຼາຍເປັນລົດພະນັກງານເຂົາເຈົ້າເຮັດວຽກກາງຄືນເນາະ ບ່ອນຈອດລົດ. ນີ້ສະໜາມບິນສາກົນວັດໄຕຍາມເຊົ້າທຸກຄົນ ດ້ານໜ້າຂອງຕຶກອາຄານເນາະ. ມາສົ່ງແຂກເມື່ອກີ້ ກໍຖ່າຍມາແຕ່ທາງຖະໜົນອັນນັ້ນເລີຍລະ ຖະໜົນອັນນ່າ ອາຊຽນເນາະ. ວັດໄປເຮົາຊິຖ່າຍຖະໜົນນັ້ນໄປ ຖະໜົນອັນນ່າ ໄກສອນພົມວິຫານເນາະ. ໂອ້ ນົກຈອກນີ້ຕື່ນໄວເນາະ ຮ້ອງຈິດໆໆໆນີ້. ຍາມເຊົ້າສະໜາມບິນສາກົນວັດໄຕວຽງຈັນ. ອອກໄປແລ້ວບາດນີ້ ມື້ນີ້ເປັນວັນທີ 2 ທຸກຄົນ ວັນທີ 2 ເດືອນ 1 2026. ທັກທາຍທຸກທ່ານຍາມເຊົ້າໆເນາະ. ບາງຄົນ ໂອ້ ຍາມເຊົ້າໆນີ້ມັນເປັນຈັ່ງໃດບັນຍາກາດຫັ້ນນາ. ນີ້ແຫຼະທຸກຄົນ ຍາມເຊົ້າສະໜາມບິນສາກົນວັດໄຕ ຕອນນີ້ 5 ໂມງເຄິ່ງຕອນເຊົ້າທຸກຄົນ. ຕອນນີ້ເຮົາອອກມາແລ້ວ. ໂອ້ ອັນນີ້ເປັນປ້າຍໄຟງາມໃນໂຮງແຮມເນາະ ໂຮງແຮມ. ໂອ້ ລົດເຂົາເຈົ້າກໍໄປວຽກໄປງານແຕ່ເຊົ້າ. ນີ້ເຮົາອອກມານີ້ຄືສະໜາມບິນສາກົນວັດໄຕ. ລົດລາງພາຫະນະກໍບໍ່ຫຼາຍປານໃດ ທີ່ໄປສົ່ງແຂກສົ່ງຄົນເນາະ ໄປຫັ້ນມານີ້ ໄປດ້ວຍຍົນ ໄປແຕ່ເຊົ້າ ໄປທາງນັ້ນລົງໄປທາງສີໄຄເກົ້າລ້ຽວພຸ້ນແຫຼະນະ. ວັນນີ້ຊິພາເບິ່ງການສັນຈອນຖະໜົນໄກສອນ ຖະໜົນສຸພານຸວົງ ເຮົາຫຼົງເວົ້າຖະໜົນໄກສອນພຸ້ນເດ. ເມື່ອກີ້ເພິ່ນເຮົາເວົ້າຖະໜົນອັນໄກສອນພົມວິຫານ ຖະໜົນສຸພານຸວົງ. ນີ້ເຂົາເຈົ້າໄຕ້ໄຟງາມເລີຍ ໂຮງແຮມ. ເຮົາເຂົ້າສູ່ຖະໜົນສຸພານຸວົງແລ້ວທຸກຄົນ ເຂດບ້ານອາກາດອັນນີ້. ການສັນຈອນຍາມເຊົ້າກໍຊິປະມານນີ້ແຫຼະ ລົດລາງພາຫະນະກໍຈະບໍ່ຫຼາຍປານໃດ ແຕ່ກໍມີຜູ້ສັນຈອນໄປມາຢູ່. ເມື່ອກີ້ເຮົາອອກມາຖະໜົນອາຊຽນນີ້ແຫຼະ ເມື່ອກີ້ເຮົາອອກມາ ຕອນເຮົາຖ່າຍທຳອິດນະ. ໂອ້ ລົດບໍ່ຫຼາຍເນາະ ຍາມເຊົ້າໆແບບນີ້ສັນຈອນໂອເຄຢູ່. ໜາວເດີທຸກຄົນ ຮູ້ສຶກວ່າໜາວໆ. ຕອນນີ້ 5 ໂມງເຄິ່ງ ໄຟມັນກໍຍັງບໍ່ໄດ້ມອດເນາະ ມຸ່ງຍາວເຂົ້າໄປໃນເມືອງພຸ້ນລະ. ເຂດຕະຫຼາດກົກປູເຂດນີ້ ເຊົ້າໆແບບນີ້ຈະເປັນຈັ່ງໃດ? ໄຟສ່ວນຫຼາຍເຂົາເຈົ້າກໍປິດເດ້ເນາະ ໄຕ້ແຕ່ຕອນຫົວແລງ ເຊົ້າໆ ຕອນ 4-5 ໂມງ 5 ໂມງເຊົ້າ ຕອນນີ້ກໍເປັນປະມານນີ້ແຫຼະທຸກຄົນ ຍາມເຊົ້າໆ ຢູ່ໃນຊັງຈຽງ. ໂອ້ ນີ້ເຂົາເຈົ້າຍັງບໍ່ໄດ້ເປີດ ຍັງບໍ່ໄດ້ເປີດເນາະ ປະຕູ ປະຕູນີ້ຍັງບໍ່ໄດ້ເປີດ. ໂຕນີ້ຍັງປິດຢູ່ຕອນເຂົ້າ ເບື້ອງນັ້ນໜ້າຈະເປີດແລ້ວເດ້. ໂອ້ ເຮົາມາແຕ່ເຊົ້ານີ້ເຂົາບໍ່ໄດ້ເປີດປະຕູເດີ ປະຕູທາງເຂົ້າໂຕນັ້ນບໍ່ໄດ້ເປີດ. ໄຊນາທາວຍາມນັ້ນທຸກຄົນ ໂອ້ ມືດປິກອັນນີ້ ຄືຕອນມານັ້ນເນາະ ບາງຮ້ານກໍບໍ່ໄດ້ຮຸ່ງຈົນເທື່ອ ຄືຕອນເຮົາມາຫົວແລງນັ້ນເດ້ທຸກຄົນ. ຕອນເຊົ້າໆແບບນີ້ ເຂົາເຈົ້າປິດໄຟປິດຫຍັງ ເຂົາເຈົ້າກໍ ໂອ້ ປະຕູໜ້ານີ້ເປີດທັງສອງຕູເລີຍເນາະ ມີແຕ່ໂຕທາງນັ້ນພຸ້ນບໍ່ໄດ້ເປີດ. ໂຕນັ້ນພຸ້ນເປີດ ແຕ່ທາງອອກທາງເຂົ້າຍັງປິດປະຕູນະ ເຂົາເຈົ້າ. ສາວໄປໃສມາເນາະ? ມາແຕ່ເຊົ້າແຕ່ເຊຍແຕ່ຜູ້ສາວ ຕື່ນເຊົ້າເນາະ. ມັນຊອດໃສ່ຖະໜົນອາຊຽນອັນນີ້ ສາວມາຂາຍເຄື່ອງ ຮ້ານຂາຍເຄື່ອງ ຂະໜົມຂະໜິມແຖວນີ້ເລີ່ມຂາຍແລ້ວເດ້ ເຂົາເລີ່ມເອົາມາຂາຍ. ຍາມເຊົ້າໆກໍເປັນປະມານນີ້ ບາງຮ້ານກໍຂາຍ 24 ຊົ່ວໂມງ ຮ້ານອາຫານກໍໄດ້. ປ້ຳນ້ຳມັນນີ້ກໍຍັງບໍ່ໄດ້ເປີດເນາະ. ໂຮງແຮມເຂົາໄຕ້ໄຟໃສ່ແບບນີ້. ອໍ ປະມານນີ້ເນາະທຸກຄົນ ທັກທາຍຍາມເຊົ້າໆ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ສຳລັບຄລິບນີ້ປະມານນີ້. ສະບາຍດີ. ພາເບິ່ງຕອນເຊົ້າໆ ຕອນເຊົ້າໆ.